ສາວນາງ ລູກສາວເຈົ້າບໍ່ນະ? ແມ່ນ. ງາມເນາະ. ໂດຍ ງາມຄືແມ່. ໂອ້ ງາມຄືແມ່ມັນເນາະ. ແມ່ນ. ລູກສາວກໍງາມ ແມ່ກໍງາມ ຍັງຫາຜົວບໍ່ໄດ້. ລູກສາວກໍເປັນຕາຮັກ ເປັນຕາແພງ. ແຕ່ແມ່ເດ? ແມ່ກໍມີຄົນມັກ ກໍບໍ່ມີຄົນເອົາ. ມີຄົນມັກ ບໍ່ມີຄົນເອົາ. ຄັກໄອ້ສາວນາງເວົ້າເນາະ ມີຄົນມັກ ບໍ່ມີຄົນເອົາ ມີແຕ່ຄົນມັກບໍ? ບໍ່ມີຄົນເອົາ. ມີແຕ່ຄົນມັກ ແຕ່ບໍ່ມີຄົນເອົາ ເຂົາເວົ້າຫຍອກຊື່ໆ. ມີແຕ່ເຂົາເວົ້າຫຍອກ ມີແຕ່ເຂົາເວົ້າຫຼອກບໍ? ແມ່ນ. ມີແຕ່ຄົນຫຼອກ ເວົ້າແລ້ວບໍ່ຈິງໃຈບໍນະ? ແມ່ນ. ເປັນຕາອີ່ຕົນສາວນາງເນາະ ມີແຕ່ຄົນຮັກ ບໍ່ມີຄົນເອົາ ເພິ່ນວ່າເນາະ. ແມ່ນ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາສາວໂສດຄົນໜຶ່ງພີ່ນ້ອງເອີຍ ແຕ່ບໍ່ໄດ້ຫາຫຼາຍວັນຫຼາຍມື້ ໂອ້ ເປັນເດືອນພີ່ນ້ອງ ບໍ່ໄດ້ໄປຖ່າຍຄລິບລາວ. ມື້ນີ້ກໍຈະໄປທັກທາຍແດ່ຈັກໜ້ອຍພີ່ນ້ອງ ເພາະວ່າເມື່ອຄືນ ເມື່ອວານນີ້ຝົນຕົກແຮງໆ ພີ່ນ້ອງ ນ້ຳຖ້ວມໜອງເພິ່ນພີ່ນ້ອງ. ສາວນາງເດີພີ່ນ້ອງເດີ ສາວນາງຕົວນ້ອຍພີ່ນ້ອງ ໄປທັກທາຍເພິ່ນຈັກໜ້ອຍ ເປັນແນວໃດພີ່ນ້ອງ ມີຄູ່ຮັກຍັງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າລາວຈະຕອບຈັ່ງໃດ ຍັງໂສດຄືເກົ່າບໍ່ ຫຼືວ່າມີຄູ່ຍັງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ໄປເບິ່ງໄປຊົມນຳກັນເລີຍ. ຕອນນີ້ກໍມາຮອດເຮືອນສາວນາງພໍດີເລີຍພີ່ນ້ອງເອີຍ. ຜູ້ນີ້ແຫຼະເຮືອນສາວນາງ. ປ້າ ເຮືອນລາວກຳລັງງາມພີ່ນ້ອງ ເຮືອນນ້ອຍໆ ສ່ຳກັນກັບຄົນພີ່ນ້ອງ. ໂອ້ ໄປເບິ່ງວ່າສາວນາງໜ້າຈະຢູ່ເຮືອນພີ່ນ້ອງ. ນີ້ເດ້ເກີບສາວນາງ ເບິ່ງ ໄປຂຶ້ນໄປທັກທາຍ. ປ້າ ໂດ ບັນໄດສາວນາງນີ້ ຄັນຜູ້ບ່າວຊິນອ້ວນນີ້ຮັກ. ແມ່ນ. ສະບາຍດີສາວນາງ ສະບາຍດີ. ສະບາຍດີ. ປ້າ ຍັງງາມຄືເກົ່າເນາະ. ໂດຍ ຍັງງາມຄືເກົ່າວ່າສາວນາງນີ້. ປ້າໂທ້ ເຮັດຫຍັງນາງ ສາວນາງຊຸມື້? ບໍ່ໄດ້ເຮັດຫຍັງ ຢູ່ຊື່ໆ. ບໍ່ໄດ້ໄປ ນັ້ນ ນ້ຳຖ້ວມເມື່ອວານນີ້ ເຈົ້າບໍ່ໄດ້ໄປຫາບໍ່ຈິລໍນຳເຂົາ? ເຂົາພຸ້ນໄດ້ຈິລໍຫຼາຍ. ໄປຫາ ໄປຫາຄືກັນ ໄດ້ຄືກັນ ມັນຈະໄປຕະຫຼາດເມື່ອວານນີ້. ໄດ້ບໍ່? ໄດ້. ໄປຫາເທົ່າໃດ? ໄປຫາແຖວ ໄດ້ຫຼາຍເຕີບບໍ່? ໄດ້ຫຼາຍເຕີບ. ໄດ້ແຕ່ຈິລໍ ໄດ້ຈິລໍ ຈິລໍຈິລີດກໍມີບໍ່? ໄດ້ກະປູ. ຕັກແຕນນີ້ຈ້ະ? ຕັກແຕນກໍໄດ້. ບໍ່? ແມ່ນ ຖືໄປຕະຫຼາດ ເມື່ອຄືນນີ້ກໍໄປຍ່ຽງຂຽດ. ຍ່ຽງໃສ? ຍ່ຽງ ໄດ້ຂຽດ ຂຽດ ແລ້ວກໍຂຽດນ້ອຍ. ຍ່ຽງແຖວໃດ? ຂຽດທາງຮຽນ. ໃນໜອງນີ້ຫະ? ແມ່ນ. ໜອງນີ້ຫະ? ແມ່ນ. ບໍ່ໄດ້ບໍ່ອຶ່ງ? ບໍ່ ບໍ່ໄດ້. ກົບໄດ້ບໍ່ກົບ? ກົບຫາເຂົາໄດ້ແປດໂຕ. ເຈົ້າຫະ? ບໍ່ແມ່ນຂ້ອຍ. ໃຜໄດ້? ເຮືອນຫັ້ນລະ. ບໍ່? ເຂົາຍ່ຽງ ແຕ່ຂ້ອຍ ເຈົ້າກໍໄປຈັບໄດ້ແຕ່ຂຽດ. ໄດ້ແຕ່ຂຽດນ້ອຍຊື່. ອຶ່ງຄືບໍ່ເອົາ? ມັນບໍ່ມີອຶ່ງ. ບໍ່ ມີແຕ່ຂຽດ. ກົບບໍ່ເຫັນບໍ່ກົບ? ບໍ່ ມີແຕ່ຂຽດນ້ອຍໆ ເຂົາຈັບຫຼາຍໆ ໃຜຈະມີ. ເຮັດຫຍັງ ບໍ່ໄດ້ປູກມັນບໍ່ຊຸມເຈົ້າ? ບໍ່ ບໍ່ໄດ້ປູກ ຢູ່ຊື່ໆ. ເອົ້າ ເຮັດແຕ່ນາ? ແມ່ນ. ເຮັດໄດ້ຈຶ່ງມີເງິນຂາຍມັນຈ້ະ? ບໍ່ມີ ນີ້ມັນບໍ່ມີເນາະ ຫາແນວໃໝ່ອີກ. ຫາແນວໃໝ່ ຫາຫຍັງແນວໃໝ່? ຫາຂຸດກະປູກະປາຫຍັງບໍ່? ຂາຍກະປູເທົ່ານັ້ນ. ຄຸ້ມຢູ່ບໍ່ນະ? ຍາມດຳນາກະດຳນາ. ບໍ່ໄດ້ດຳວ່າ ເຮັດນາຫວ່ານແລ້ວຫວາ? ເຮົາດຳແຕ່ເຮົາບໍ່ໄດ້ຈ້າງ ບໍ່ໄດ້ດຳ. ບໍ່? ເຮົາບໍ່ໄດ້ຫວ່ານນະ. ດຳບໍ່? ແມ່ນ. ປີນີ້ກໍດຳອີກ? ແມ່ນ. ເອົາ ໃສ່ວ່າຊິຫວ່ານ? ຫວ່ານຫຍັງ ມັນມີຫຍ້າຫຼາຍໂພດ. ຫຍ້າກໍສີດເອົາ ມັນມີຫຍ້າສີດຢູ່. ບໍ່ນະ ຫວ່ານເອົາແຕ່ສອງໄຮ່ຊື່ໆ ກະນັ້ນກໍມີແຕ່ດຳຊື່ໆ. ຫວ່ານຢູ່ໃສສອງໄຮ່? ໄຮ່ໃຫຍ່. ໄຮ່ໃຫຍ່ພຸ້ນຫະ? ແມ່ນ. ໄຮ່ນາກໍກະປອກກະແປກເນາະ. ແມ່ນ. ໄຮ່ກໍນ້ອຍເລີຍ ໄຮ່ກໍນະ. ໄດ້ ມັນດຳແລ້ວໄວ. ເປັນຈັ່ງໃດຢູ່ເປັນໂສດນີ້ຕັ້ງຫຼາຍປີແລ້ວ ຍັງບໍ່ເອົາຜົວບໍ່? ກໍຢູ່ເນາະ ຢູ່ໄປແບບຊີ້ແຫຼະ ມັນກໍບໍ່ມີ. ບໍ່ຄິດຢາກໄດ້ນະບໍ່ ຫຼືຢ່າແລ້ວບໍ່ ຫຼືຢາກໄດ້ຢູ່? ບໍ່ມີຄົນເອົາ. ຄິດຢາກໄດ້ຢູ່ບໍ່? ຢາກໄດ້ຢູ່ ແຕ່ບໍ່ມີຄົນເອົາ. ບໍ່ ນຶກວ່າບໍ່ຢາກໄດ້ ນຶກວ່າເລີກແລ້ວ ຢ່າແລ້ວບໍ່ ຢ້ານວ່າບໍ່ເອົາຜູ້ຊາຍແລ້ວຊັ້ນນີ້ ຊິເອົາຜູ້ຍິງຄືກັນບໍ່? ບໍ່ ມັນບໍ່ແມ່ນແນວມັນ. ບໍ່ ເອົ້າ ບໍ່ເຫັນນະ ຜູ້ຍິງເອົາຜູ້ຍິງກໍຍັງມີ. ບໍ່ນະ ໄດ້ເງິນເດ້ ຜູ້ຍິງເອົາຜູ້ຍິງ. ອັນນັ້ນຫາເຂົາ ອັນນີ້ກໍຂ້ອຍເນາະ. ເຈົ້າບໍ່ເອົາຜູ້ຍິງ? ບໍ່. ຢາກໄດ້ຜູ້ຊາຍ? ແມ່ນ. ນຶກວ່າຢາກໄດ້ຜູ້ຍິງຄືກັນ. ຄັນຜູ້ຍິງຄືກັນນີ້ມີເດ້ ເຮົາຊິຫາ. ເອົາເຢາະ ເຮືອນຊິຫັກໄດ້ນີ້ສາວນາງ. ເຮືອນຊິຫັກແລ້ວ ເຮືອນມັນເກົ່າແລ້ວເນາະ. ໂອ້ຍ ວ່າສາວນາງ ເບິ່ງເຮືອນສາວນາງເດີ. ວ່າສາວນາງ ເຮືອນນີ້ເຮືອນເຈົ້າເອງບໍ່ນີ້? ແມ່ນ ເຮືອນຂ້ອຍເອງ. ບໍ່ ເຈົ້າເຮັດກັບໃຜເຮືອນນີ້ຫະ? ເຮັດກັບພໍ່ນີ້ແຫຼະ ພີ່ນ້ອງ. ບໍ່ແມ່ນວ່າເຮັດກັບຜົວສອງຄົນ ບໍ່ແມ່ນບໍ່? ບໍ່. ບໍ່ເດ້ເນາະ. ລາວກໍມາໃຫ້ເງິນແລ້ວເຮົາກໍເຮັດ ແຕ່ລາວກໍໄດ້ຢູ່ ແຕ່ລາວກໍຢູ່ຊົ່ວຄາວ ແລ້ວລາວໄປ. ຄືຢູ່ຊົ່ວຄາວ? ລາວປະ ຢູ່ຊົ່ວຄາວ ລາວປະ. ໄດ້ຢູ່ນຳກັນຈັກປີ? 3. 3 ປີ. ແມ່ນ. 3 ປີໄດ້ນ້ອງ ໄດ້ລູກອີນາງນ້ອຍ. ແລ້ວກະເຮັດຈັ່ງໃດ? ປະກັນ. ປະກັນແລ້ວກໍຜິດກັນ ແລ້ວກໍ ຜິດກັນ. ແມ່ນ. ເຮັດຫຍັງຈະຜິດກັນ? ກໍບອກບໍ່ຟັງນັ້ນແຫຼະ. ບອກລາວໄປເຮັດຫຍັງ? ລາວກໍບໍ່ຟັງຄວາມ. ລາວໄປບໍ່? ລາວໄປ ລາວໄປບໍ່ກັບມາເລີຍບໍ່? ລາວໄປບໍ່ກັບມາເລີຍ. ບໍ່ ເຈົ້າເອົາໂສ້ຜາອັນນັ້ນໄວ້ ໂສ້ລົດຈັກ ໂສ້ຫາເຊືອກໄວ້. ແມ່ນ. ໂສ້ລັອກໄວ້ຫັ້ນເດ້ ໂສ້ເຫຼັກຫັ້ນເດ້. ລັອກໄວ້ໃໝ່ ອັນນັ້ນກໍເຂົາບໍ່ຢູ່ນຳດອກ ເຂົາຊິໄປເນາະ. ເອົາໂສ້ລັອກໄວ້. ໂອ້ຍ ເລີກກັນ ເຂົາບໍ່ຢູ່ນຳດອກ ເຂົາຊິໄປ. ເລີກກັນຈັກປີແລ້ວນີ້ ສາວນາງເລີກກັນກັບຜົວ? ເລີກ 5 ປີແລ້ວ. 5 ປີ ປະມານນີ້ລະ 5 ປີ 5-6 ປີແລ້ວບໍ່? 5-6 ປີປະມານນີ້. 5-6 ປີນີ້ກໍຍັງບໍ່ມີໃຜຈີບບໍ່? ຫຼືມີຢູ່? ມີຢູ່ ແບບວ່າຍັງບໍ່ເປັນຕົນເປັນໂຕບໍ່ນະ? ບໍ່ມີນະ. ບໍ່ມີເລີຍບໍ່? ມີແຕ່ຄົນມາຫຍອກຊື່ ໆ. ມາຫຍອກແບບໃດ? FC ຫັ້ນແຫຼະ. ຫຍອກແບບໃດເຂົາຫຍອກ? ເຂົາຫຍອກວ່າ ສາວນາງມີແຟນແລ້ວບໍ່ນະ? ບໍ່ມີ ເຮົາວ່າໂສດ ໂສດ ແຕ່ເຂົາກໍໄປເລີຍ ເຮົາບໍ່ໄດ້ ບໍ່ ບໍ່ມີ ຈະຕອບເຂົາ ຍັງໂສດ. ຍັງໂສດ. ໂສດແລ້ວກໍໄປ. ເອົ້າ ໂສດແລ້ວກໍໄປ. ໂສດກໍຄືຈີບແລ້ວເວີຍ ໂສດແລ້ວບັດໄປ. ຈັກນຳເຂົາ ບໍ່ຈັກນຳເຂົາ. ໂອ້ ເຈົ້າເວົ້ານຳເຂົາບໍ່ດີບໍ່ນະ? ບໍ່ໄດ້ເວົ້ານຳເຂົາ ບໍ່ໄດ້ເວົ້ານຳເຂົາຈັກຄຳນະ ແຕ່ເຂົາໄປເອງ. ແລ້ວຕອນນີ້ມີຄົນຄຸຍຢູ່ບໍ່? ບໍ່ມີ ນອນຄູ່ມື້. ນອນກົນບໍ່? ບໍ່ ບໍ່ໄດ້ກົນນະ ເຮົານອນແບບທຳມະຊາດເລີຍ. ກໍນອນຊຸມື້ ຢ່າມັນຄຸຍກ່ອນ ຕັ້ງແຕ່ຫົວແລງບໍ່ໄດ້ຄຸຍບໍ່? ບໍ່. ໃສວ່າຜູ້ບ່າວ ໃສຢູ່ໃສ ກໍວ່າຊິມາຫາຫັ້ນ ເປັນຈັ່ງໃດ? ໂອ້ຍ ເຂົາໃຫ້ຕົວະ. ເຂົາຕົວະຈັ່ງໃດ ຄືວ່າຢາກມາແລ້ວວ່າ ສິ້ນເດືອນ ສິ້ນເດືອນ ເຊົາຢູ່ໃສ ກໍທ່າແຂກບໍ່ ຢູ່ໃສ? ບໍ່ຈັກ. ຈັກມາແທ້ ຈັກມື້ໃດ ມື້ໃດແຫຼະ ມີແຕ່ວ່າ ວ່າຢາກມາ ຢາກມາ ຫາບໍ່ເຫັນມາບໍ່? ມີແຕ່ສິ້ນເດືອນ ສິ້ນເດືອນແຕ່ເຫິງແລ້ວບໍ່? ເຂົາວ່າເຮົາຕົວະບໍ່ແມ່ນນະ ເຂົາຢາກມາ ເຂົາຫຍອກຊື່ ໆ. ເຂົາບໍ່ຫຍອກບໍ່? ແມ່ນ. ເຂົາກໍຫຍອກເປັນເນາະ. ເວົ້າແຕ່ເຫິງ ບໍ່ເຮັດທາງໜ້າ. ເວົ້າແຕ່ປາກບໍ່? ເວົ້າແຕ່ປາກແຕ່ໃຈ ແຕ່ບໍ່ຈິງໃຈ. ເວົ້າແຕ່ປາກ ຫາບໍ່ມາວ່ານະ. ແມ່ນ. ຜູ້ບ່າວນີ້ຕົວະເປັນເນາະ. ເຈົ້າກໍບໍ່ຕົວະເພິ່ນຄືນ? ກໍບໍ່ຢາກຕົວະ ຢ້ານເຂົາໄຫ້. ເຈົ້າກໍນັດນັ້ນນັດນີ້ວ່າໄປເຈີຫັ້ນເດີ ນັດເຂົາແລ້ວກໍບໍ່ໄປລະ ເຈົ້າກໍຕົວະເຂົາຕໍ່ລະ. ນັດວ່າອ້າຍເຈີຫັ້ນເດີ ວ່າເຈີຢູ່ເຊໂນ ລາວກໍໄປຫາຢູ່ເຊໂນ ລາວບໍ່ເຫັນເຈົ້າ. ໃຜຢູ່ເຊໂນ? ລາວຫັ້ນລະ. ລາວຢູ່ເຊໂນ. ລາວ ເຂົາວ່າໄປເຊໂນມື້ນັ້ນ ລາວກໍ ໃຜໄປເຊໂນ? ຂ້ອຍລາວວ່າຊິໄປເຊໂນ ໄປຕົວະລາວຫາ ແຕ່ຂ້ອຍບໍ່ໄດ້ໄປ ຂ້ອຍຕົວະລາວ ລາວວ່າລາວໄປຫາ ລາວບໍ່ເຫັນ. ລາວໄປຫາເຈົ້າຢູ່ເຊໂນ? ແມ່ນ. ຕົວະລາວ ນັດລາວໄປເຈີຢູ່ເຊໂນ? ແມ່ນ. ແລ້ວລາວໃຫ້ໄປຫາຢູ່ເຊໂນ? ແລ້ວລາວໂທມາ ໄປຫາເຈົ້າບໍ່ເຫັນ. ຂ້ອຍຢູ່ເຮືອນ ຂ້ອຍວ່າຂ້ອຍເວົ້າຫຍອກລາວຊື່ໆ ລາວວ່າມາຮອດເຊໂນອີ່ຫຼີ ລາວວ່າເປີດກ່ອງ ລາວວ່າຊິເປີດ ມີເຟສນະ ເຟສອ້າຍຄຳໄພ. ອ້າຍຄຳໄພ ໄປກັບອ້າຍຄຳໄພ. ເຈົ້າເຫັນແລ້ວບໍ່ລາວ ເຫັນໜ້າຕາລາວຍັງ? ລຸ້ນອ້າຍຄຳໄພ. ເຫັນແລ້ວບໍ່ໜ້າຕາ? ເຫັນລະ. ສ່ຳໃຜບ້ານເຮົາ? ສ່ຳລຸ້ນອ້າຍຄຳໄພກໍ 50. ຫຼໍ່ເຕີບວ່າ? ກໍທຳມະດາແລ້ວເນາະ. ຮັບບໍ່ໄດ້ບໍ່ຊ່ຳນັ້ນ? ກໍພໍໄດ້ຢູ່ ຄັນເຂົາເອົາ. ຢ້ານແຕ່ເຂົາບໍ່ເອົາຫັ້ນແຫຼະ ຢ້ານແຕ່ເຂົາເວົ້າຫຍອກຊື່ໆ ຄືຕອນນີ້ຫັ້ນເວົ້າຫຍອກຊື່ໆ. ບໍ່ ໃຊ່ວ່າຊິມາ ວ່າຊິມາສິ້ນເດືອນ ສິ້ນເດືອນ. ບໍ່ມີດອກ ເຂົາບໍ່ມານະ. ຄືວ່າບໍ່ມາເນາະ. ເຂົາຕົວະ. ຕົວະເກັ່ງເນາະຜູ້ບ່າວເນາະ. ເຈົ້າເກີດເປັນຄົນຊັ້ນນີ້ມີແຕ່ຄົນຕົວະບໍ່ນະ? ແມ່ນ ແບບວາສະໜາບໍ່ພໍເຂົາເນາະ. ປ້າ ບໍ່ກຶກໄປອາບນ້ຳໜອງແລ້ວບັດນີ້. ນ້ຳກໍນ້ຳຂີ້ ນ້ຳຂຸ່ນກໍໄປອາບ. ໂອ້ ບໍ່ກຶກເອີຍ ນ້ຳສາງກໍມີເນາະ. ແລ້ວຄົນອື່ນນະບໍ່ມີວ່ານາງ ມີແຕ່ຄົນດຽວນະທີ່ໂທມາຫຼິ້ນນຳເຈົ້າ? ກໍມີຫຼາຍຢູ່ ທາງເຟສເນາະ ກໍມີຫຼາຍຢູ່ ແຕ່ເຂົາໂທມາຫຍອກ ແຕ່ເຂົາບໍ່ຈິງໃຈ. ເອົ້າ ຫຼາຍຄົນກໍມີແຕ່ຄົນມາຫຍອກ ບໍ່ມີຄົນຈິງໃຈ. ແມ່ນ. ໂອ້ ແມ່ນເຈົ້າບໍ່ຈິງໃຈກັບເຂົາບໍ່? ບໍ່ ເຂົາມື້ນັ້ນເຂົາໂທມາມື້ນັ້ນ ແບບເຂົາມື້ແບບ ມື້ແບບໃດ? ເຂົາມື້ນີ້ບໍ່ໄດ້ໂທ ມື້ອື່ນທິດໜ້າເພິ່ນໂທ. ຖືວັນເວັ້ນວັນບໍ່? ໂທມາວັນເວັ້ນວັນບໍ່? ໂທມື້ນີ້ ແມ່ນ ມື້ອື່ນບໍ່ໄດ້ໂທ ມື້ຮືອີກ. ແມ່ນ. ເຂົາໂທກໍ ເຂົາໂທມາແຕ່ໃສນະ? ເຂົາໂທຫຍອກ ເຂົາວ່າສາວນາງເຮັດຫຍັງ ເຂົາຢູ່ຊື່ໆ ເຂົາວ່າມີແຟນແລ້ວບໍ່? ເຮົາວ່າບໍ່ມີ ເຈົ້າຕົວະຫັ້ນນາ ເຂົາວ່າງາມປານນີ້ເນາະ. ເຮົາວ່າບໍ່ນາ ບໍ່ມີ ຄັນງາມ ເຈົ້າບໍ່ບອກວ່າບໍ່ເຊື່ອກໍມາເບິ່ງ ມາຫຼິ້ນມາເບິ່ງ ເຈົ້າໄດ້ບອກບໍ່? ເຮົາກໍເວົ້າຢູ່ ແຕ່ເຂົາວ່າເຮົາເຫັນແລ້ວນາ ວ່າເຫັນໃນຕິກຕັອກຫັ້ນ. ບໍ່ ເຫັນໃນໃສ? ເຫັນແຕ່ຄົນໝູ່ຄູ່ຊື່ໆ ບໍ່ຈັກເວົ້າລະຕິ ວ່າ ເຮົາວ່າ FC ມາຖ່າຍຮູບ ໝູ່ຊື່ໆ ໝູ່ເຮັດຄລິບນຳກັນ ຈັກເວົ້າລະ ເຂົາວ່າເຮັດຊ່ອງຢູທູບກໍມີຫຼາຍຢູ່ ເຂົາວ່າ ເຂົາຖາມຫຍັງແດ່? ຈະຖາມເຈົ້າ ຖາມຫຼາຍແນວ ແຕ່ເຮົາກໍລືມແລ້ວເນາະ ໃຜຊິຈຳຫຍັງ ກໍລືມແລ້ວ ເຂົາວ່າເຈົ້າມີຜູ້ບ່າວແລ້ວບໍ? ບາງຄົນກໍ ເຂົາບໍ່ເຊື່ອວ່າເຈົ້າມີຜູ້ບ່າວບໍ? ບາງຄົນກໍມີວ່າເຮົາມີຜູ້ບ່າວ ບາງຄົນກໍວ່າເຮົາໂສດ ບາງຄົນກໍເວົ້າວ່າເວົ້າແຕ່ເລື່ອງໂສດ ເຈົ້າບໍ່ບອກໃຫ້ເຂົາມາຫາບໍ່ນະ? ກໍບອກຄືກັນ ແຕ່ເຂົາບໍ່ມາຫາ ກໍບອກໃຫ້ມາຫຼິ້ນນຳແດ່ ຄັນບໍ່ເຊື່ອກໍມາຫຼິ້ນເບິ່ງວ່າຊີ້ ກໍບອກຢູ່ ແຕ່ເຂົາບໍ່ມາຫາ ບໍ່ ເຂົາເວົ້າແຕ່ປາກ ເຂົາບໍ່ມາບໍ? ແມ່ນ ເຂົາບໍ່ຈິງໃຈນະ ເຂົາໃຈບໍ່ໃຫຍ່ ໃຈບໍ່ເຖິງບໍ? ແມ່ນ ໃຈປາຊິວຕິ? ແມ່ນໆ ໂອ້ ສາວນາງ ສາວນາງນີ້ຄຸຍຜູ້ບ່າວນີ້ ກໍຍັງໂສດຄືເກົ່າ ຄຸຍຜູ້ບ່າວແບບໃດເນາະ? ຍັງບໍ່ມີຜູ້ບ່າວ ຜູ້ບ່າວ ຍັງໂສດ ຈັ່ງວ່າມີແຕ່ຜູ້ບ່າວຂີ້ຕົວະບໍ່ນາງ? ບໍ່ມີບໍ່ຜູ້ບ່າວໄທ? ບໍ່ມີ ຕ່າງປະເທດເດ້ຊະ? ຕ່າງປະເທດກໍບໍ່ມີ ມີແຕ່ຄົນລາວບໍ? ຄົນລາວກໍມີບໍ່ຫຼາຍ ມີສອງຄົນສາມຄົນ ສອງຄົນສາມຄົນກໍຫຼາຍແລ້ວ ສ່ຳນັ້ນ ຄຸຍແຕ່ສອງຄົນສາມຄົນ ໃຜ